ໄດ້ນີ້ມາອັດທາງໜ້າ ໃຫ້ມັນໜາອີກໜ້ອຍໜຶ່ງ ມາໃຫ້ມັນລົມເຂົ້າບໍ່? ເອີ ເອີ ໄດ້ ເຮັດໄດ້ ບໍ່ແມ່ນຫຍັງດອກ ເຮົາ ມັນຫຼາຍຄົນຢູ່ຕິອັນນີ້ນະ ຂອງ ແມ່ນ ຂອງພາວຈັກແລ້ວເດ້ ເອີ ນັ້ນແຫຼະ ກໍບໍ່ແມ່ນຫຍັງດອກ ເຮົາກໍໃຫ້ໜາໜ້ອຍໜຶ່ງ ເຮົາຊິໃຊ້ຜ້າອັນນ່າ ໄມ້ຕອກ ເອີ ແລ້ວແຕ່ເຈົ້າແລ້ວ ມີຫຍັງກໍຈັດໃສ່ຫັ້ນນະ ກໍດີແລ້ວ ອ້າຍເກິ່ງປ່ຽນຕົວເອງ ແລ້ວກໍເຮັດຄອກເຮັດຫຍັງ ມັນກໍປານນັ້ນກໍເດ້ ລາວກໍເຮັດນີ້ພີ່ນ້ອງ ຄອກໄກ່ອ້າຍເກິ່ງລ້ຽວເປັນທີ່ລຽບຮ້ອຍພີ່ນ້ອງເອີຍ ຖືວ່າສຸດຍອດ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍ Channel ອີກແລ້ວພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວຈ້ອຍກໍເດີນທາງມາຫາທາງນ້ອງລອຍເພິ່ນພີ່ນ້ອງເນາະ ກໍຝາກພໍ່ແມ່ພີ່ນ້ອງ FC ກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີ ແມ່ໆ FC ເນາະ ຫຼືວ່າຜູ້ໃຫຍ່ຫຼາຍໆທ່ານທີ່ເຂົ້າມາດູມາຊົມເນາະ ກະກົດຕິດຕາມໃຫ້ແດ່ພີ່ນ້ອງເນາະ ເປັນກຳລັງໃຈ ເພາະວ່າລົງຄລິບໄປກະສະໝ້ອຍສະໝີ່ພີ່ນ້ອງເອີຍເນາະ. ທາງບ່າວຈ້ອຍກະພະຍາຍາມເຮັດດີແຫຼະພີ່ນ້ອງເນາະ ກະລົງຄລິບໄປກະບໍ່ມີຄົນເບິ່ງຄືເກົ່າ. ພໍ່ແມ່ພີ່ນ້ອງກະຝາກແມ່ໆ FC ຫຼືວ່າປ້າໆລຸງໆ ທຸກທ່ານທຸກຄົນທີ່ດູຄລິບບ່າວຈ້ອຍກະຊ່ວຍເບິ່ງຄລິບບ່າວຈ້ອຍໃຫ້ແດ່ເດີພໍ່ແມ່ພີ່ນ້ອງ ຈັກ 2-3 ນາທີກະຍັງດີພີ່ນ້ອງເນາະ ແມ່ໆ FC ໄດ້ເບິ່ງໄດ້ຊົມ ຖ້າເບິ່ງຈົບຄລິບກະຍິ່ງດີພີ່ນ້ອງເອີຍເນາະ. ຈັ່ງໃດກະເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ມື້ນີ້ກະເຫັນວ່າທາງນ້ອງລອຍເພິ່ນປັ້ນເຕົາບໍ່ ໄປເບິ່ງກ່ອນພີ່ນ້ອງ ກັບນາຍບຸນເກິ່ງ. ຖືວ່າເພິ່ນເຮັດເຕົາບໍ່ ຄົນກຸ້ມ ເປັນຈັ່ງໃດນີ້? ນາຍບຸນເກິ່ງຢ້ານປານນັ້ນເນາະ ຢ້ານຕຳຫຼວດມາຈັບ. ໂອ້ຍ ສະບາຍດີບ່າວຈ້ອຍ ສະບາຍດີ. ໂອ້ຍ ຄິດວ່າຢ້ານຂ້ອຍປານນັ້ນແຫຼະ ບໍ່ເຫັນໜ້າເຫັນຕາ. ແລ້ວເດີ ຂໍໄກ່ເດີ ແລ້ວ ໄປເບິ່ງ ດຽວກ່ອນ ເບິ່ງກ່ອນ ຈັກໜ້ອຍຍັງໄປເວີຍ ມາຮອດນີ້ຢາກໄປ ພາໄປເລີຍ ດຽວກ່ອນຕິ ຈັກໜ້ອຍວ່າບໍ່ໄດ້ ເອີ ດຽວຊິໄປຈັ່ງໄປ. ຫຍັງອັນນີ້ນະ? ເຕົາ ທໍ່ຫາຍໃຈມັນບໍ່? ໂອ້ ອັນນັ້ນມັນເປັນຂອງຜູ້ໃດຊະ? ຂອງຊ່າງ ເອີ ເຮັດໃຫ້ນາເພິ່ນຕິ ເຜົາໄດ້ເຫິງບໍ່ໄດ້ນີ້? ເອົາເຂົ້າຫັ້ນບໍ່? ເອີ ເອົາເຂົ້ານະ ມື້ວານນີ້ ອໍ ວັນນີ້ບໍ່? ສຸດຍອດ ສຸດຍອດ ຂະຫຍັນອີ່ຫຼີອ້າຍເກິ່ງ. ເອົາມາ ຢືນຂ້າງໆນີ້ ຮະ? ຢືນຂ້າງເຕົານີ້ ຄືບໍ່ເຫັນ ບໍ່ເຫັນອ້າຍເກິ່ງຫຼໍ່ຂຶ້ນກວ່າເກົ່າເດ້ນີ້. ໂອເຄ ຫຼໍ່ກວ່າເກົ່າອ້າຍເກິ່ງ ຊິເຮັດອີກ. ໃຊ້ໄມ້ນະ ໄມ້ ສັ້ນໆນີ້ນະ ດີໆ ຄ່ອຍເຮັດໄປອ້າຍເກິ່ງເອີຍ ດຽວກໍໄດ້ເອງແຫຼະ. ສຽງລົມພັດດູດ ເລົ່າແຫຼະ ເອີ ໂດຍໆ ແມ່ນໆ ແມ່ນ ພັດທະນາຕົວເອງແດ່ ເອີ ດີແລ້ວ ອ້າຍເກິ່ງເອີຍ ຄັນພັດທະນາຕົວເອງໄດ້ກໍດີແຫຼະ ເຈົ້າກໍຊິມີຢູ່ມີກິນຫຼາຍເຕີບ. ໄປ ຄັນຊິໄປນະ ນັ້ນແຫຼະ ພະຍາຍາມປ່ຽນຕົວເອງຫັ້ນແຫຼະ ເກີຍ ເຮັດແນວໃດຊັ້ນ ຢາກໄດ້ຄືບ້ານຄືເມືອງເພິ່ນ ຢ່າງໜ້ອຍກະພໍໄດ້ຢູ່ໄດ້ກິນ ໄດ້ລ້ຽງລູກເຮົານີ້ແຫຼະ ບໍ່ຢ່າງຫຼາຍ ຢ່າງໜ້ອຍກໍໄດ້ ໄຄກວ່າເຮົາບໍ່ເຮັດຫຍັງເດ້. ໂບກວ່າ ໂບກມື້ເຊົ້ານີ້ຕອນ 7 ໂມງ 8 ໂມງ ອໍ 8 ໂມງເຄິ່ງກໍແລ້ວ 8 ໂມງເຄິ່ງກໍແລ້ວ. ໄດ້ຍິນຂ່າວວ່າໄປຕັດລະຫົວບໍ່ມື້ນັ້ນນະ? ເອີ ແລ້ວແຫຼະ ຍັງ ເອົ້າ ວັນຈັນນີ້ໄປຂົນ ໄປຂົນໃຫ້ເຂົາບໍ່? ຂົນພຸ້ນໄວ້ ແລ້ວໄດ້ ເອີ ປະຕູມັນ ອັນນີ້ປະຕູມັນ. ແມ່ນ. ອໍ ແລ້ວ ມຸງກໍແລ້ວແລ້ວ. ແມ່ນ ມີແຕ່ລໍຖ້າ. ອໍ ລໍຖ້າຫຍັງນະ? ອ້າວ ມັນຍັງເວົ້າຈ່ອຍຊິຫາຍ. ລໍຖ້າໄກ່ບໍ່? ແມ່ນ. ອໍ ໃຈເຢັນໆ ໃຈເຢັນໆ. ເອີ ເຮົາບໍ່ເປັນຫຍັງດອກ ໃຈເຢັນໆ. ເອີ ເຮັດໄວ້ກໍດີ. ຄັນວ່າເຈົ້າມີເວລາເຈົ້າກໍສານໃຫ້ມັນເພີ່ມຂຶ້ນມາອີກແຜ່ນໜຶ່ງກໍໄດ້ນີ້ ມາອັດທາງໜ້າ ໃຫ້ມັນໜາອີກໜ້ອຍໜຶ່ງ. ມາໃຫ້ມັນລົມເຂົ້າບໍ່? ເອີ ເອີ ໄດ້ ເຮັດໄດ້. ບໍ່ແມ່ນຫຍັງດອກ. ເອົາ ມັນຫຼາຍຄົນຢູ່ຕິອັນນີ້ນະ. ແມ່ນ ຂອງເຮົາຈັກແລ້ວເດ້. ເອີ ນັ້ນແຫຼະ ກໍບໍ່ແມ່ນຫຍັງດອກ ເຮົາກໍໃຫ້ໜາໜ້ອຍໜຶ່ງ. ວ່າເຮົາຊິໃຊ້ຜ້າອັນນ່າ ໄມ້ຕອກ. ເອີ ແລ້ວແຕ່ເຈົ້າແລ້ວ ມີຫຍັງກະຈັດໃສ່ຫັ້ນນະ ກະດີແລ້ວ ອ້າຍເກິ່ງປ່ຽນຕົວເອງ ແລ້ວກະເຮັດຄອກເຮັດຫຍັງ ມັນກະປານນັ້ນກະ ເດ້ ລາວກະເຮັດນີ້ພີ່ນ້ອງ. ຄອກໄກ່ອ້າຍເກິ່ງລ້ຽວເປັນທີ່ລຽບຮ້ອຍພີ່ນ້ອງເອີຍ ຖືວ່າສຸດຍອດມື້ນີ້ ເທິງເຮັດຄອກໄກ່ ເທິງເຜົາຖ່ານບາດນີ້. ແມ່ນ. ດີໆໆ ຜູ້ເພິ່ນເບິ່ງເພິ່ນກໍຍັງຍ້ອງເຈົ້າໄດ໋ ອ້າຍເກິ່ງເອີຍ. ຄັນເພິ່ນເຫັນເຈົ້າເຮັດແບບນີ້ ເພິ່ນກໍຍ້ອງເຈົ້າໄດ໋ ບໍ່ແມ່ນວ່າເພິ່ນອັນນັ້ນນະ. ເຈົ້າ ຄັນວ່າເຮົາບໍ່ເຮັດຫຍັງນະ ເພິ່ນຢາກຫາ ເພິ່ນຢາກໃຫ້ເຈົ້າໄດ້ຫັ້ນນະ ເວົ້າຈັ່ງຊັ້ນເສຍ. ໂດຍ ເພິ່ນກໍຊິຕິແດ່ ແມ່ນລະວະ? ແມ່ນ. ເຮົາກໍບໍ່ໄດ້ວ່າມາບອກອັນນັ້ນຫຍັງດອກ ເຮົາແຄ່ຢາກໃຫ້ເຈົ້າໄດ້ຄືກັນ. ແມ່ນໆ. ບໍ່ແມ່ນຫຍັງດອກ ນີ້ແຫຼະ. ແລ້ວແຫຼະ ດຽວບໍ່ຈ່ອຍຊິໄປຄຸຍກັບເພິ່ນໃຫ້ດອກ ບໍ່ຍາກດອກ. ເພິ່ນກໍຖ້າເບິ່ງວ່າ ເອີ ວ່າເພິ່ນເຮັດແລ້ວແລ້ວບໍ່ ເພິ່ນກໍຖາມຂ້ອຍຢູ່ ຂ້ອຍວ່າອີກ 2-3 ມື້ພຸ້ນແຫຼະ ເບິ່ງເພິ່ນວ່າງກ່ອນວ່າ. ຕອນນີ້ເພິ່ນກໍໄປຄົ້ນລັອກຮົ້ວລັອກຫຍັງຫັ້ນນະ. ເອີ ກະລໍເບິ່ງນັ້ນແຫຼະ ຄືເຈົ້າແລ້ວແບບນີ້ເຮົາກໍດີໃຈ. ໄດ້ຍິນຂ່າວວ່າອັນ ປ້າຂ້ອຍກໍເຂົາເອົາແປນບໍ່ວານນີ້? ຂ້ອຍບໍ່ໄດ້ໄປ ຂ້ອຍບໍ່ໄດ້ມາເມື່ອວານນີ້ ຂ້ອຍບໍ່ຮູ້ເດ້. ເອີ ວ່າຜ່ານໃນບ້ານນີ້ໄດ໋ ບ້ານກະຫຼາງຫັ້ນບໍ່? ແມ່ນ. ຂ້ອຍ ແມ່ນ ຂ້ອຍບໍ່ໄດ້ມາເມື່ອວານ ຂ້ອຍຫາມາມື້ນີ້ 2 ມື້ແລ້ວຂ້ອຍບໍ່ໄດ້ມານີ້. ມື້ນີ້ແຫຼະຂ້ອຍມີໂອກາດມາຫາເຈົ້າ. ເອົາອັນ ເອີ ປະຫັ້ນແລ້ວ ຂ້ອຍຍັງບໍ່ໄດ້ເມືອ ປະຫັ້ນແຫຼະ ດຽວຂ້ອຍຊິມາເອົາເອງນະ. ຂອບໃຈ ຂອບໃຈ. ໂອ້ຍ ຕາຍແລ້ວຕົວໜຶ່ງຫັ້ນ. ເອີ ບໍ່ເປັນຫຍັງດອກ ປະຫັ້ນແຫຼະ ດຽວຂ້ອຍເອົາເອງນະ. ຂອບໃຈຫຼາຍໆ. ຂ້ອຍມາ ວານນີ້ບໍ່ໄດ້ຫຍັງດອກ ໂອ້ຍ ຈົນເມື່ອຍຊື່ໆ ໄປຫານະ. ວ່າລົງເຕົາ ແລ້ວກໍລົງປືນໃນເຕົາ ແລ້ວກໍໄປຫາກິນອີກໃຫ້ເມຍອີກ. ນັ້ນແຫຼະ ອ້າຍເກິ່ງເຮັດເອົາ ຄ່ອຍເຮັດ ເຮັດໄດ້ ເຮົາເຮັດ. ຍັງຖ້າບ່າວລາວນີ້ນະ. ເອີ ລາວວ່າຊິຂຶ້ນໄປ ຖ້າບ່າວລາວ ລາວຊິມາບໍ່ມື້ນີ້? ມາ ລາວວ່າ. ອໍ ຢ້ານລາວເຂົ້າເຮືອນປ້າເຈົ້າພຸ້ນ ເພາະວ່າລາວກະແລ່ນມາ ຂ້ອຍຍົກຜ້າກະຕາດໃຫ້ລາວ ເພາະວ່າລາວຊື້ຜ້າກະຈາດຊິໄປເຮັດເຮືອນໃຫ້ສາວແດງ ບອກປະມານນັ້ນນະມັ້ງ. ເພາະວ່າຂ້ອຍຍົກຜ້າກະຕາດແລ້ວຂ້ອຍຈັ່ງມາຊ້າ ລາວເອີ້ນຂ້ອຍຍົກຊ່ອຍລາວ. ນີ້ແຫຼະ ເຈົ້າກໍພະຍາຍາມຄ່ອຍເຮັດເອົານັ້ນແຫຼະ ເຮົາເຮັດຊ່ຳເຮົາເຮັດໄດ້ ຊ່ຳແຮງເຮົາມີຫັ້ນນະ ອ້າຍເກິ່ງ. ແມ່ນ. ເຮົາບໍ່ຕ້ອງໄປເກີນໂຕ. ເອົາຂຶ້ນນະ ອຸ້ມອັນນ່າ ປັດຂຶ້ນໝົດນີ້ກໍໄດ້. ເອີ ຢ່າມັນໄປອີກ. ແມ່ນໆໆໆ ລາວກໍຖາມຂ້ອຍຢູ່ມື້ນັ້ນ ອ້າຍເກິ່ງລາວເຮັດແລ້ວບໍ່? ຂ້ອຍວ່າລາວເຮັດແລ້ວ. ຕົວນີ້ກໍຂຶ້ນ ຊາຍກໍຮອຂຶ້ນ ຢ່າມັນໄປທີ່ ດີແລ້ວ ມາມັນຊິຢຽບ ອັນນັ້ນມັນຊິຢຽບ. ແມ່ນແລ້ວ ຂອງເຈົ້າຂອງກໍຮັກສາໄວ້ ເພື່ອວ່າມີຂ້າງໜ້າເຮົາກໍຊິບໍ່ແນ່ບໍ່ນອນເດ້. ເທື່ອເຈົ້າໄດ້ຫ້ອງນ້ຳຫ້ອງໃນກໍມີ ຢ່າງໃດກໍເອົາ ຄັນເພິ່ນຊ່ອຍ ຢ່າງໃດກໍໄດ້ ເອົາໂລດ. ກໍຄືທີ່ລົດນີ້ແຫຼະ ຊິເກຄືນເຂົ້າເຕົາ. ຢ່າມາ ຄ່ອຍເຮັດໄປ. ອັນນີ້ຢືມລົດອ້າຍນີ້. ຢືມ ຄັນເຈົ້າຂະຫຍັນ ມັນຕ້ອງມີສັກວັນແຫຼະ ອ້າຍເກິ່ງ. ຄົນເຮົາມັນກໍບໍ່ແນ່ໆຄືກັນ ໃຜຊິມອງເຫັນແມ່ນລະວະ? ແມ່ນ. ຂ້ອຍກໍຍັງບໍ່ຮູ້ຄືກັນ. ແມ່ນ. ຄ່ອຍໆໄປເລື້ອຍໆ ຄ່ອຍໄປຄ່ອຍມາແຫຼະ ເຮົາເຮັດໄດ້ຊ່ຳໃດເຮົາກໍເອົາຊ່ຳນັ້ນ. ນີ້ແຫຼະ ຄືຂ້ອຍມານີ້ແຫຼະ ບາງເທື່ອຂ້ອຍກໍມາ ບາງເທື່ອຂ້ອຍກໍບໍ່ໄດ້ມາ ກໍມາຢ້ຽມມາຢາມກັນ ມາຫຼິ້ນມາຫົວນຳກັນນີ້ແຫຼະ ບໍ່ໄດ້ວ່າ ຂ້ອຍກໍບໍ່ໄດ້ມີຫຍັງ ມີພິດມີໄພຫຍັງ ກໍມາຫາຫຼິ້ນ ມາຢ້ຽມມາຢາມ. ມາເດ້ 2-3 ມື້ມາເທື່ອໜຶ່ງກໍໄດ້. ແມ່ນ. ເປັນຫຍັງ ລາງເທື່ອ ຄິດຮອດຄືກັນ. ແມ່ນ. ເວົ້າຈ່ອຍກໍໄດ້. ລາງເທື່ອຂ້ອຍວ່າງ ຂ້ອຍກໍມາ 2 ມື້ ສະຫຼັບສັບປ່ຽນກັນໄປຫັ້ນນະ. ອັນນີ້ ໃຫ້ເກີນ ເຫຼົ້າຂ້ອຍບໍ່ກິນເລີຍ. ເອີ ດີໆ ຄັນວ່າບໍ່ກິນນີ້ກະ ອອກເຫຼົ້າແລ້ວ ດີຄືກັນ ອ້າຍເກິ່ງ. ຄັນເຈົ້າຄະລຳໄດ້ກໍດີຄືກັນ ບໍ່ແມ່ນຫຍັງດອກ. ຄະລຳໄດ້ ຄັນຊິວ່າຊິກັບຄືນກິນ ມັນຊິໜັກກວ່າເກົ່າ. ແມ່ນໆໆ ດີແລ້ວ ຍັງເຊົາ. ແມ່ນຫັ້ນແຫຼະ ເຮົາຢູ່ນຳກັນຫັ້ນເດ້ ບໍ່ສາວ ຫ້ວຍ ມີແຕ່ເຮົາຜູ້ດຽວເມົາຕະຫຼອດ ເບິດມື້ ມື້ກໍອາຍເຂົາຄືກັນ ເຮົາກໍໄດ້. ແມ່ນ ກໍຄືແບບນີ້ນະ ເຈົ້າເຊົາໄດ້ກໍດີໃຈນຳ ບໍ່ແມ່ນຫຍັງດອກ ກໍຢາກໃຫ້ເຈົ້າເຮັດໄດ້ຫັ້ນແຫຼະ ອ້າຍເກິ່ງ ເຈົ້າກໍພໍໄດ້ດູແລລູກ ດູແລເຕົ້າ ລູກເຈົ້າກໍຊິໃຫຍ່ນັບມື້ເດ້. ແມ່ນ ເຈົ້າວ່າອີ່ຕົນເພິ່ນວ່າຊັ້ນ ອີ່ຕົນ. ເອົາ ໄປອາບນ້ຳ. ໂອ້ຍ ລູກກໍໄດ້ນ້ອຍໜຶ່ງ ຄືແບບນີ້ແຫຼະ ນ້ອງບຸນມີນີ້ ລາວບໍ່ໄດ້ຮູ້ຈັກໄປໃສເລີຍນະ ແມ່ນລະວະ? ແມ່ນ. ໃຫ້ລາວກໍກິນ ບໍ່ໃຫ້ລາວກໍແລ້ວເລີຍນະ ລາວບໍ່ໄດ້ຮູ້ຈັກຫຍັງເລີຍ. ແລ້ວແມ່ນພຸ້ນ ຊິອາບນ້ຳຢູ່ນີ້ບໍ່? ລາວຊິອາບນີ້ບໍ່? ອາບໂລດ. ນີ້ແຫຼະພີ່ນ້ອງ ອໍ ນ້ອງບຸນເພັງເຮັດຫຍັງ? ສະບາຍດີປ້າລຸງໄດ້ໄໝ? ມື້ນີ້ ນີ້ແຫຼະ ອ້າຍບຸນເກິ່ງ ເອົາ ນັ່ງ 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 ຄຸຍຈັກເລັກຈັກໜ້ອຍ. ເລື່ອງໄກ່ເລື່ອງກາກະ ດຽວຂ້ອຍໄປອັນນັ້ນກັບເພິ່ນດອກ ເພາະວ່າເພິ່ນວ່າຖ້າເບິ່ງຢູ່ ຖ້າເບິ່ງຄອກໄກ່ອ້າຍເກິ່ງ ຄັນວ່າລາວຢາກໃຫ້ມັນອັນນັ້ນ ລາວກໍຕໍ່ອີກກໍໄດ້ ລາວວ່າຫັ້ນນະ ເພາະວ່າຂ້ອຍໄດ້ຍິນແບບນີ້ ແລ້ວແຕ່ລາວ ແລ້ວແຕ່ເຈົ້າ ເຈົ້າວ່າງຍາມໃດເຈົ້າກໍເຮັດເພີ່ມ ໃຫ້ມັນກວ້າງກໍໄດ້ ຄັນຢາກໃຫ້ມັນ ຢາກໄດ້ຫຼາຍໂຕກໍວ່າໄປຫັ້ນນະ. ມັນນ້ອຍກໍເອົາຊ່ຳນ້ອຍຫັ້ນແຫຼ້ວ. ແມ່ນແລ້ວ ປົກກະຕິນະ ໃຫ້ສ່ຳໃດເຂົາກໍເອົາ ບໍ່ໄດ້ວ່າຫຍັງ. ແມ່ນແຫຼະ ດຽວຂ້ອຍຄຸຍກັບເພິ່ນຢູ່ ເພິ່ນກໍຖາມຂ້ອຍເລື້ອຍໆດອກ ຂ້ອຍວ່າຂ້ອຍຍັງບໍ່ໄດ້ມາ ຄິດວ່າ ໂອ້ຍ ຄອກໄກ່ຍັງບໍ່ແລ້ວບໍ່ ອ້າຍເກິ່ງ ໄປທາງໃດແລ້ວບໍ່? ແລ້ວແຕ່ວານນີ້ ດີໆໆ ອ້າຍເກິ່ງ ແລ້ວແລ້ວກໍແລ້ວເນາະ ອັນນີ້ກໍໂອເຄແຫຼະ ໄປຫັ້ນໄປນີ້ ໄປຕັດໄມ້ ຫ້ວຍ ມັນບໍ່ແລ້ວຈັກເທື່ອ ວ່າເຮັດແຕ່ເສົານີ້ນະ. ໂອເຄແລ້ວ ເອົາແຕ່ທາງໜ້າມັນນີ້ແຫຼະ ຄັນເຈົ້າອັນນັ້ນກໍສານຜ້າກະດາດເພີ່ມອີກ ໃຫ້ມັນຖີ່ໆໜ້ອຍໜຶ່ງຫັ້ນນະ ມັນຍັງອັນນັ້ນ ສັນຈະ ດຽວມັນກໍຫັກໄດ້ຈັກໜ້ອຍ ເຫິງໆໄປ ບໍ່ໄດ້ອັນນັ້ນມັນຊິຫັກ ເຮົາຕ້ອງເອົາ ໄຄຢູ່ດອກ ມັນເຫິງແລ້ວ ມັນໄກ່ມັນຢູ່ນຳກັນ ຄືຂຶ້ນໄປນອນ ນັ້ນແຫຼະ ໃຫ້ມັນຂຶ້ນເປັນ ນີ້ເຮົາຈະຂັງໄວ້ ຫັ້ນນະ ນັ້ນແຫຼະ ນັ້ນແຫຼະ ປະມານວ່າເດືອນໜຶ່ງ ຫຼືອາທິດໜຶ່ງ ສອງທິດ ເຮົາຈັ່ງປ່ອຍຫັ້ນນະ. ປ່ອຍຍາມ ແບບວ່າຍາມຟອກຍາມຝົນ ຍາມດຳໄຮ່ດຳນາ ເຮົາກໍຊິໄດ້ຂັງຄອກເຮົາ ເຮົາມີຄອກຂອງເຮົາເອງຫັ້ນນະ. ແມ່ນ ບໍ່ແມ່ນຫຍັງດອກ ເຮົາກໍຢາກໃຫ້ເຮັດແບບນັ້ນນະ ເຈົ້າກໍດີໃຈ ເຮົາກໍດີໃຈນຳເຈົ້າ ຄັນເຈົ້າເຮັດໄດ້ກໍດີໃຈແລ້ວ ໄດ້ ຊິໄດ້ດູແລລູກດູເມຍ ເມຍເຈົ້າແຫຼະ. ຊຸກແລ້ວກໍຕິງໄຫຼຊຸກ ບໍ່ມີຈັກວາງເຕນໄດ້ ອໍ ລາວ ເອີຍ ລາວຖືຊື່ ໆ ຕົວໃຫຍ່ຢາມັນ ເອີ ຕົວນ້ອຍ ຄັນຕົວນ້ອຍໄຄຢູ່ ອັນຕົວນ້ອຍມັນລິບເຂົ້າປາກລະ ລິບແລ້ວ ອ້າວ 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 ໄປແລ້ວ. ນີ້ແຫຼະ ລູກເຈົ້າກໍຍັງນ້ອຍຢູ່. ເຈົ້າ ອາບກໍໄປອາບໂລດແຫຼະ ນ້ຳ. ໄດ້ຫຍັງກິນເຂົ້າອ້າຍເກິ່ງມື້ນີ້? ວ່າເມຍກິນເຂົ້າກິນນ້ຳກ່ອນຫຍັງ? ໂອ້ຍ ກິນອັນນັ້ນ ເປັນຫຍັງເກາະ? ຈັກແລ້ວ ແມງ ອັນນັ້ນ ແມງຈຸຈີ. ໄປຂຸດເອົາແຖວນີ້ບໍ່? ແມ່ນ ແລ້ວພວກເຕົາແລ້ວກໍໄປຂຸດເອົາແຖວນີ້. ອໍ ດີໄດ້ຫາກິນຕາມມັນທຳມະຊາດ ມັນຍັງມີຢູ່. ແຖວນີ້ມີຫອຍເດື່ອຫຼາຍຢູ່ບໍ່ອ້າຍເກິ່ງ? ຫອຍເດື່ອ ເຈົ້າຮູ້ຈັກຢູ່ບໍ່? ຮູ້ຈັກຢູ່ຫອຍເດື່ອ ແຕ່ເຮົາບໍ່ກ້າໄປ. ຢູ່ໃສແລ້ວ? ມັນແຖວຮູ ມັນບໍ່ກ້າໄປ. ຄົນໃນບ້ານນີ້ ອັນພີ່ນ້ອງເຂົາ ອັນຊ່າງນີ້ກໍ ງົວເຮົາພຸຍໃສ່ ອໍ ຖືກເບິ່ງຕາເບິ່ງ. ຂຸດເອົານີ້ບໍ່? ແລ້ວມັນຢູ່ໃນ ບໍ່ ມັນແລ່ນມາແຕ່ພຸ້ນ ຈັກມັນແລ່ນມາແຕ່ໃສແຫຼະ ອັນນ່າ ຜູ້ຍິງ ອັນຈຸຜູ້ຍິງຫັ້ນ ເອົາໄມ້ຫັ້ນ ອັນໄມ້ຖັງ ສຽມຫັ້ນ ຖັງເບິ່ງຫອຍຫັ້ນ ວ່າແມ່ນຫຍັງຊັ້ນ ໄປເບິ່ງມັນຢືນໃສ່ພອງບໍ່ ມັນເຮັດໂລດ ຜອບໂລດ. ຕາບອດບໍ່? ເບິ່ງໜຶ່ງ ໄດ້ຕີມັນຢູ່ບໍ່? ມັນຊິໄດ້ຕີຫຍັງ ມັນແສບ. ບໍ່ ງູອະໄລ ງູເຫົ່າຫັ້ນແຫຼະ ອັນນັ້ນແຫຼະ ບໍ່ໄດ້ ເຮົາບໍ່ກ້າ. ອໍ ແຕ່ນັ້ນເຮົາລາບເລີຍ ປີກາຍນີ້ເຮົາກັບງູເຫົ່າຄືກັນ. ໃຄແຕ່ວ່າມັນຖືກໂຕມັນ ຖ້າມັນຖືກຫົວມັນເສັດ. ແມ່ນຫັ້ນແຫຼ້ວ. ຍາມຝົນໆ ນັ້ນ ຍາມລົມ ສ່ວນຫຼາຍໄປ ເຂົາໄປຫາແຖວໃດສ່ວນຫຼາຍໄດ້ກໍ ພຸ້ນ ໄກເດ້ ເຮົາໄປ ໄປໝົດມື້. ພໍໄດ້ຢູ່ບໍ່ ຄັນວ່າໄປ? ໄດ້ ພໍໄດ້ຢູ່ດອກ 10 ໜ່ວຍ 20 ໜ່ວຍ. ຢາກໄດ້ບໍ່? ຢາກກິນບໍ່? ຢາກໄດ້ຢູ່ ຄັນວ່າອັນນັ້ນເຮົາກໍຊິຊື້ເອົາດອກ. ສັ່ງເຂົາກໍເຂົາໄປຫາໃຫ້. ແພງບໍ່ເຂົາຂາຍ? ສາມໜ່ວຍ 10 ພັນ. ສາມໜ່ວຍ 10 ພັນ ໂຫ ໜ່ວຍໃຫຍ່ຢູ່ບໍ່? ໜ່ວຍຊ່ຳນ້ອຍໆ ນີ້ແຫຼະນີ້ ຊ່ຳຫອຍເຫຼືອແຫຼະ ໂຕໃຫຍ່ກໍໃຫຍ່ ໂຕນ້ອຍກໍນ້ອຍ ເຂົາກໍປົນກັນນັ້ນແຫຼະ ຄືເຮົາຂາຍຢູ່ໃນຕະຫຼາດຫັ້ນແຫຼະ. ໂອ້ ຢ້ານວ່າຫອຍນ້ອຍໆ 10 ພັນວ່າ. ຊ່ຳນີ້ບໍ່ມີດອກ. ວ່າມັນກໍສົມມາພາຄວນແດ່ເດ້ ວ່າກັນແຫຼະ. ເບິ່ງ ເຂົາຊິໄປສັ່ງໃຫ້ເຂົາຫາກ່ອນ. ຄັນເຈົ້າມາມື້ໃດ? ມາຢູ່ ມາຢູ່ ລາງເທື່ອຂ້ອຍກໍມາລຽນມື້ ລາງເທື່ອຂ້ອຍກໍມາຄູ່ມື້ ລາງເທື່ອເຂົາກໍບໍ່ໄດ້ມານີ້ ເຂົາກໍເວັ້ນມື້ຫັ້ນນະ. ມັນກໍມີອັນນັ້ນແຫຼະ ໄປຫຼາຍ ຫຼາຍບ່ອນ. ແມ່ນ. ບໍ່ແມ່ນແຕ່ບ່ອນດຽວ ບ່ອນເຮົາໄປຖ່າຍຫັ້ນເດ້. ຂ້ອຍຍັງບໍ່ໄດ້ເຂົ້າໄປເດ້ ເຂົາວ່າຊິເຂົ້າໄປຢູ່ສັກມື້ ຢ້ານວ່າເພິ່ນບໍ່ຢູ່ເຮືອນ. ຢູ່ ເພິ່ນຢູ່ເຮືອນບໍ່ຕອນນີ້? ຢູ່ ຕອນນີ້ແລ້ວກ່ຽວເຂົ້າແລ້ວ. ຢ້ານວ່າເພິ່ນຍັງຢູ່ນາຢູ່. ໄປລອງ ດຽວຊິໄປລອງເບິ່ງ. ເພື່ອນເຂົາກໍເຫັນແລ້ວກໍເຂົ້າລອງ. ເຂົາແຮ່ງຄອງນະ. ຖ່າຍຊື່ໆນີ້ເດ້ ກໍບໍ່ໃຫ້ຄອງແຫຼະ. ເມືອບໍ່? ໂອ້ ແລ້ວແລ້ວ ຂອງໄກ່ເຄິ່ງນີ້ເນາະ. ແລ້ວແລ້ວ ແຕ່ຕຽມໂຕ ຊື້ໄກ່ມາບໍ່ຈ້ອຍບາດ? ແມ່ນ. ຊື້ມາໃຫ້ເຄິ່ງຊິຮ້າຍບໍ່ ຄັນບໍ່ຈ້ອຍບໍ່ຊື້ມາ? ແບບໃດບໍ່ຮ້າຍໃຜດອກ. ໄກ່ເຈົ້າຈັບມານອນຢູ່ບໍ່? ຮະ? ໄກ່ເຈົ້າຕົວກ່ອນ ເຈົ້າຈັບມານອນຢູ່ບໍ່? ບໍ່ ນອນ ນອນຢູ່ໃສ? ໃນຮັງນະ. ຄັກເລີຍ. ມັນໄຂ່ແລ້ວ. ໄຂ່ເບິດກຸໂຕແລ້ວບໍ່? ຕົວນັ້ນຈັກມັນໄຂ່ຢູ່ໃສ ບໍ່ເຫັນ. ບໍ່ເຫັນບ່ອນໄຂ່. ເຈົ້າຕ້ອງໄປເບິ່ງມັນ ເຂົາຈັບໄປປີ້ງ ເຂົາຈັບ ເຂົາຈັບ. ເອົາ ຫວ່າງອັນຢູ່ບ່ອນສັງກະສີ ບ່ອນມັນຂຶ້ນຕະກີ້ເດ້ ບໍ່ໄດ້ເຫັນບໍ່? ໄກ່ດຳຕົວນັ້ນ. ໄກ່ດຳ. ຈັກໂຕໄກ່ເຈົ້າດຽວນີ້? ສອງໂຕ. ສອງໂຕ. ແມ່ນ ຫາແຕ່ໄຂ່ໄດ້ຫົກໂຕ. ຫົກໜ່ວຍ. ຫົກໜ່ວຍ. ຍັງບໍ່ໄດ້ລອຍຕົ້ມຈັກໜ່ວຍບໍ່? ບໍ່ແລ້ວ ໄກ່ມີແຕ່ໄກ່ຜູກ ອັນນັ້ນມັນໄກ່ຕີ. ໄກ່ຕີ. ແມ່ນ ນັ້ນເດ້ຫອມ. ເຈົ້າກໍມັກໄກ່ຕີບໍ່ເຈົ້າ? ມັກ. ເຄີຍໄປຕີໄກ່ຢູ່ບໍ່? ບໍ່ເຄີຍໄປຕີແລ້ວ ເຮົາເອົາໄວ້ຂາຍຢູ່ໃນເຮືອນນີ້ນະ. ໄກ່ມັນຖືກລະດັບແລ້ວ ເຮົາກໍໄດ້ຂາຍງ່າຍ. ມັນງາມແຫຼະ ແມ່ນຄົນຢາກຊື້ໂລດ. ແມ່ນ. ອັນໄກ່ແຈ້ນີ້ເຂົາບໍ່ຢາກຊື້. ລາຄາມັນ ຈ້ອຍ ຊື້ໄກ່ຕີບໍ່ ຄືໄກ່ແຈ້ມາໃຫ້ລາວຊະ? ຢາກແລ້ວ ໄກ່ທຳມະດານີ້. ໄກ່ທຳມະດາ. ແລ້ວແຕ່ເພິ່ນຊິຊື້ໃຫ້. ຂ້ອຍກໍຍັງບໍ່ໄດ້ໄດ້ເງິນນຳເພິ່ນເດ້ເນາະ. ເນາະ ບໍ່ຈ້ອຍ ຮະ ບໍ່ມັກເອົາແຂນມາແວ່ນເອົາລຳເນາະ. ແລ້ວແຕ່ເພິ່ນຊິຊື້ໃຫ້. ຖ້າໄດ້ເງິນນຳເພິ່ນພຸ້ນແຫຼະ ຍັງບໍ່ໄດ້ເງິນໄດ້ຄຳ. ໂທຫາບ່າວຫຼ້າມື້ເຊົ້ານີ້ ເພິ່ນບໍ່ຮັບສາຍ. ໂທຫາເພິ່ນເຮັດຫຍັງ? ຖາມວ່າຊິຂຶ້ນມາຢູ່ບໍ່? ມາຊິທ້າ ເຮົາບໍ່ຂຶ້ນ. ເຈົ້າຊິໄປຫາກິນ ຫາຫອຍເຫຼືອບໍ່? ບໍ່. ເຫັນບ່າວອັນຜູ້ໄທຖ່າຍລົງໃນເພຈ ຄືເອົາຄ້ອນເຄາະໂກນຫຼັງຫຼຸດໆລົງມາ. ໂກນໜຶ່ງເປັນເທົ່າໃດ? ອັນຢູ່ເໜືອເພິ່ນແຕ່ວ່າ. ຮະ? ຢູ່ເໜືອເພິ່ນແຕ່ວ່າ. ລາວວ່າຫາແຖວນີ້ແຫຼະລາວວ່າ. ແຖວໃດເຮືອນລາວຈ້ະ? ບ່າວໄທນະ. ລຸດຄູ່. ໄກບໍ່? ກໍບໍ່ໄດ້ໄກເດ້ ປະມານວ່າ 4 ຫຼັກ. ຖືວ່າຫອຍເຫຼືອຫຼາຍນະທາງນີ້ເນາະ. ກໍບໍ່ໄດ້ຫຼາຍເນາະ ພໍໄດ້ກິນຫັ້ນໄປຫາມັນ ແຕ່ເຮົາຢ້ານງູເຫົ່າ. ເອົ້າ ງູເຫົ່າຢູ່ໃນໃດ? ມັນຢູ່ໃນຮູ. ມັນຢາກຢູ່ກັບອັນຫອຍບໍ່? ແມ່ນ. ຫຼານເຮົາກໍມືກຸດກັນຍ້ອນຫອຍຫັ້ນແຫຼ້ວ. ມືກຸດ? ງູຄົບບໍ່? ມີແນວມືນີ້ ງູແຫຼະ ງູເຫົ່າ. ຄົບແລ້ວກຸດເລີຍ? ຈະຕັດຖິ້ມ. ອໍ ຄົບແລ້ວຕັດອອກເລີຍ. ບໍ່ ມັນເປື່ອຍລົງ ເປື່ອຍລົງ ເປື່ອຍລົງ ຈົນໄປໂຮງໝໍສະຫວັນ. ອໍ ເວລາມັນກັດ ມັນຊິເປື່ອຍເຂົ້າໄດ້ ລົງໄປຕັດຢູ່ສະຫວັນພຸ້ນ. ແມ່ນ ມັນເປື່ອຍເຂົ້າ ເປື່ອຍເຂົ້າ ເປື່ອຍເຂົ້າ. ຈົນຄຸງຮອດພີ້. ເສັ້ນ ໄປຕັດຖິ້ມ ຕັດຖິ້ມແລ້ວກໍຫຍັບ ແລ້ວກໍດີດ ວ່າມັນກໍເປື່ອຍລົງ ເປື່ອຍລົງ ເປື່ອຍລົງ ຄືເຜັດແຫ້ງເນາະ ງູເຫົ່ານີ້ເນາະ. ເຜັດມັນແຫ້ງ ຕາຍພຸ້ນເດ້ ເຂົາເວົ້າລາງຄົນເນາະ. ງູເຫົ່າຕອດນີ້ເນາະ. ຕາຍຫັ້ນແຫຼ້ວ. ບໍ່ໄດ້ຄືແນວອື່ນໄດ້ ມີພິດ. ໂອ້ ງູນັ້ນກໍມີພິດຄືກັນນະ ງູບາ. ແຕ່ມັນຍັງບໍ່ແຮງສ່ຳງູເຫົ່າເນາະ. ບາ ຮະ ງູໂຕນ້ອຍໆສ່ຳນີ້ຫັ້ນ ສັ້ນໆສ່ຳນີ້ຮະ. ງູອີຫຍັງເຂົາ ເຄີຍພົບຄົນຕາຍບໍ່? ບາ ງູກະບາ ຕົວມັນສີແຫຼມໆ. ງູຫຍັງວະ? ງູເປັນຮອນບໍ່? ບໍ່ ມັນຢູ່ໃນຫົນທາງດອກງູນະ ມັນຄ່ອຍ ຄືມັນເຮັດຫັ້ນ ງູຫັ້ນ ເຮົາເບິ່ງຫັ້ນ ຄືມັນຕາຍນະ ເຮົາເບິ່ງ. ລາວຊິເຂົ້າມາບໍ່ ຈາກມື້ນີ້ບໍ່ຈອຍ? ບໍ່ຮູ້ແຫຼະ. ເຈົ້າໄດ້ຖາມລາວບໍ່ ຄືວ່າຈອດນຳລາວເຫິງໆ? ລາວໃຫ້ຂ້ອຍຍົກຜ້າກະຕາດຊ່ອຍ ຂ້ອຍວ່າ ຢູ່ໃສ ຢູ່ແຕ່ແລ້ວ.